ວ້າວ ໂອມາກາເສະ. ຫອມ. ອັນນີ້ແມ່ນຫຍັງ? ສະບາຍດີທຸກຄົນ, ຕອນນີ້ລາລາກໍຢູ່ທີ່ຮ້ານອາຫານຍີ່ປຸ່ນ. ເຢ ເປັນຮ້ານອາຫານຍີ່ປຸ່ນທີ່ບໍ່ແມ່ນບຸບເຟ, ຈະເປັນຮ້ານອາຫານຍີ່ປຸ່ນສາຍພານ. ເຂົາເຈົ້າຈະຄິດເປັນຈານ, ຈານໜຶ່ງກໍເລີ່ມຕົ້ນທີ່ 60 ບໍ່ແມ່ນ 40 60 80 ແລ້ວກໍ 120 40 60 80 ແລ້ວກໍ 120 ເປັນສາຍພານຈັ່ງຊີ້ເລີຍທຸກຄົນ. ອັນນີ້ຈະເປັນໂຮຕາເຕະຕົ້ມ, ອັນນີ້ຈະໃຊ້ມືກິນເລີຍ. ສາຫຼ່າຍ ນີ້ ໂອມາກາເສະ. ກຸ້ງຫວານຮອກໄກໂດ ຊ່ຳໆ ໄຂ່ອະໄລກໍໄມ່ຮູ້ ໄຂ່ ຈະໄຂ່ຫຍັງ ໄຂ່ປາສະໂບະສະເບະ. ນີ້ ໄຂ່ຈະເປັນປະມານນີ້. ໄຂ່ຫຍັງກໍບໍ່ຮູ້ນະ ດຽວລອງຊິມເບິ່ງ ໃສ່ຊິມເບິ່ງເດີ. ໄຂ່ຫຍັງກໍບໍ່ຮູ້. ເມນູຕໍ່ໄປ ລາລາຈະຂໍກິນເປັນປູນິ້ມກັບຊອດມາຍອງເນສ ແລ້ວກໍໄຂ່. ເຂົາໃຫ້ຊອດຫຼາຍໂພດ ລາລາບໍ່ມັກກິນຊອດຫຼາຍ. ວ້າວ ນີ້ ປູນິ້ມເຂົາເຈົ້າໃຫ້ມາເຄິ່ງໂຕ. ເຮົາຊິຄີບຊອດອອກກ່ອນເນາະ. ຂໍກິນປູລາລາເດີ ນີ້ເດີ. ລາລາວ່າຖ້າກິນກັບເຂົ້າ ໜ້າຈະພໍດີ. ໜຶ່ງຢ່າງທີ່ລາລາມັກຢູ່ຮ້ານນີ້ກໍຈະເປັນເລື່ອງຂອງເຄື່ອງດື່ມ. ຖ້າເປັນນ້ຳດື່ມຫັ້ນນະ ເຂົາເຈົ້າຈະໃຫ້ກິນຟຣີ, ເຂົາເຈົ້າຈະມາເສີບເປັນແກ້ວແບບນີ້ ເປັນຈອກວ່າຊັ້ນນະ. ອັນນີ້ກໍຄືຢາກໄດ້ກໍຮ້ອງພະນັກງານ ບອກເຂົາເຈົ້າວ່າເອົາຈັກຈອກ ກໍບອກເຂົາເຈົ້າໄປ. ແລ້ວກໍຈະມີເປັນຊາຂຽວຮ້ອນ, ຊາຂຽວຮ້ອນກໍຄືເຮົາຫັ້ນຊົງກິນເອງ ເພາະວ່າມັນມີກອກນ້ຳຮ້ອນຢູ່ໜ້າໂຕະເຮົາ ແລ້ວກໍມີຜົງຊາຂຽວ ກໍຊົງກິນເອງໄດ້ຕາມໃຈ ຢາກກິນຈັກແກ້ວກໍກິນໄດ້ເລີຍເນາະ. ແລ້ວກໍອາຫານເຄື່ອງດື່ມຢ່າງອື່ນກໍຈະມີເປັນຣີຟິວ ພວກນ້ຳອັດລົມ ເຄື່ອງດື່ມພວກກາເຟຫຍັງກໍມີຄືກັນ ກໍແລ້ວແຕ່ເນາະວ່າມັກອັນໃດ. ຮ້ານຊູຊີຮ້ານນີ້ທຸກຄົນ ທຸກສາຂານະ ບອກໄດ້ເລີຍວ່າຄົນຈະຫຼາຍແຮງ ຕ້ອງມາຈອງລ່ວງໜ້າແບບດົນໆເລີຍ. ແລະຂະໜາດລາລາມາມື້ນີ້ເນາະ ແບບບໍ່ໄດ້ຈອງລ່ວງໜ້າ ບໍ່ຮູ້ວ່າມີຈອງລ່ວງໜ້າບໍ່ ແຕ່ບໍ່ຮູ້ເນາະ ມາຈອງໜ້າຮ້ານຊີ້ນະ ລາລາກໍຈອງປະມານເຄິ່ງຊົ່ວໂມງ ກໍຈະບອກຍ່າງ ໃຫ້ຍ່າງຫຼິ້ນແລ້ວກໍຄ່ອຍກັບມາ. ລາລາກໍໄດ້ຍ່າງຫຼິ້ນແລ້ວກໍກັບມາ ກໍຍ່າງ 30 ກວ່າຄິວ ແລ້ວກໍຖ້າແປັບດຽວເຂົາເຈົ້າຣັນຄິວ ຣັນຄິວໄວ ເພາະວ່າຄົນມາກິນແປັບໜຶ່ງເຂົາກໍອີ່ມແລ້ວເຂົາກໍໄປ ເພາະວ່າບໍ່ໄດ້ເປັນບຸບເຟຫັ້ນນະ ມັນເປັນອາລາຄາດ ເປັນຈານຕໍ່ຈານ ຄິດເງິນແບບຈານຕໍ່ຈານເລີຍນະ. ເມນູຕໍ່ໄປກໍຈະເປັນໂຮຕາເຕະ ຊິຊາມຸ ຊິຊາມຸ ອັນນີ້ ຊູຊິ ໂຮຕາເຕະກັບໄຂ່ປາສະໂມະ ອະໄລຫຍັງ ຈັກໄຂ່ປາຫຍັງບໍ່ຮູ້ ດຽວເຮົາຈະມາລອງກັນ. ດຽວເຮົາມາລອງກິນກຸ້ງແດງຊອສໝ່າລ່ານຳກັນ. ດຽວຈະໃສ່ຊອສໝ່າລ່າ ເຮົາກໍບໍ່ຕ້ອງຈິ້ມດອກເນາະ ແຕ່ເຂົ້າຫຼາຍໆ. ຫອມ. ອັນນີ້ແມ່ນຫຍັງ? ຄືໃບໄມ້ເລີຍ. ອັນນີ້ມັນຄື ເບີ 62 ເຊັກບິນຄ່ະ. ອັນທີ່ເຜັດຝອຍທາງເທິງນີ້ນະ ມັນຄ້າຍຕົ້ນຫອມ ແຕ່ຕົ້ນຫອມອີ່ຫຍັງບໍ່ຮູ້ ເອົາໄປທອດ. ຂໍອະນຸຍາດເວົ້າເດີ ອັນນີ້ແຊບ ໂຕເຂົ້າ ແລ້ວກະ ຕົວຊອດຫັ້ນນະ ກິນກັບກຸ້ງກັບເຂົ້າ ມັນເຂົ້າກັນແບບ ມັນບໍ່ໄດ້ເຄັມບໍ່ໂດດ ບໍ່ໄດ້ຫວານໂດດ ມັນກົມກ່ອມ ແຊບແຮງ. ດຽວໄປຕໍ່ເມນູຕໍ່ໄປວ່າເຮົາຊິກິນຫຍັງ. ໄກ່ໂດພິເສດ ເຂົ້າປັ້ນກະໄຂ່ ກໍແຊບເນາະ. ປາກະພົງຂາວ ເອື້ອຍພະນັກງານເຂົາເຈົ້າຍ່າງມາແນະນຳ ບອກວ່າເປັນເມນູທີ່ແຊບ ເຂົາເຈົ້າວ່າຊີ້. ບັນຍາກາດດີແຮງໆ ທຸກຄົນ ພະນັກງານກໍບໍລິການດີໆເດີ. ທຸກຄົນ ດຽວເຮົາມາເລີ່ມກິນແຊລມອນຊູຊິນຳກັນເນາະ. ອັນນີ້ຈະເປັນແຊລມອນຊູຊິຄັດພິເສດ ເຂົ້ານ້ອຍ ທີ່ເຂົາເຈົ້າບອກມາ. ເຮົາເອົາມາແລ້ວເຮົາກໍຈະມາຈິ້ມອັນວາຊາບິ ມາຈ້ຳເນາະ ເຂົາເຈົ້າຮ້ອງວ່າຈ້ຳ. ກຸນໄກ່ ອັນນີ້ຈະເປັນແຊລມອນອິຄຸລະກຸນໄກ່ ຈານໜຶ່ງຈະມີຢູ່ສອງຄຳເນາະ 120 ບາດ. ດຽວເຮົາມາລອງກິນ. ອັນນີ້ໂຊຍຸເຂົາເຈົ້າກໍຈະມີມາໃຫ້ເດີ ກໍຈ້ຳໄປ. ຈ້ຳຫຼາຍເຄັມ ເອົາອອກກ່ອນ ເຄັມທຸກຄົນ. ເບິ່ງໄຂ່ປາແຊລມອນແໜ້ນໆເລີຍ ເຫັນບໍ່? ຢາກໃຫ້ເບິ່ງໃນໄຂ່ປາແຊລມອນນະ. ເວລາກໍມາກິນຢູ່ໄຂ່ປາແຊລມອນຫັ້ນ ແປັບໜຶ່ງ. ອັນນີ້ກໍຈະເປັນແຊລມອນຊູຊິສອງຄຳ ສີ່ຄຳ ທີ່ໄລລາສັ່ງມາເນາະ. ຈານໜຶ່ງຈະມີສອງຄຳ ສອງຈານກໍສີ່ຄຳນະທຸກຄົນ. ຖ້າເຮົາກົດສັ່ງໃນຈໍນີ້ນະ ມັນຈະອອກມາທາງເທິງນີ້ ທາງເທິງນີ້. ແຕ່ທາງເທິງນີ້ບໍ່ຮູ້ວ່າມັນອອກມາເພາະຫຍັງ ແຕ່ທາງເທິງນີ້ກໍຄື ຖ້າເຮົາກົດສັ່ງໃນໜ້າຈໍມັນກໍຈະມາ. ບ່ອນນີ້ກໍຄືແບບແລ້ວແຕ່ເລີຍວ່າ ກໍຈະເປັນເມນູຕໍ່ໄປແນະນຳ ກໍຄືກຸ້ງແດງຊອສໝາລ່າ. ອັນນີ້ຄືຈານທີສອງເນາະທີ່ຈະໄດ້ກິນ ບອກເລີຍວ່ານີ້ຄືຈານທີສອງທີ່ໄລລາເລືອກກິນນັ້ນເອງ. ແຊບແຮງ ເພາະວ່າປາດິບຢ່າງອື່ນຫັ້ນນະ ໄລລາກໍຄ່ອນຂ້າງກິນບໍ່ເປັນ ຢ່າງເຊັ່ນ ປາທູນາສ່ວນຮ່ອນ ອາຄາມິ ໂອໂທໂຣ ຊີ້ນະ ກິນບໍ່ເປັນເລີຍ ບອກເລີຍ. ກິນໄດ້ແຕ່ພວກແຊລມອນ ແຊລມອນ ແລ້ວກໍອີ່ຫຍັງອີກ ກຸ້ງ ແລ້ວກໍໂຮຕາເຕະ ແບບມັນສຸກຫັ້ນນະ ແບບເຂົາເຈົ້າໄປຕົ້ມຫັ້ນນະ ບໍ່ແນ່ໃຈວ່າໄປຕົ້ມຫຼືໄປໜຶ້ງ. ດຽວເຮົາຈະມາລອງກິນ ບໍ່ແມ່ນມາລອງ ອັນນີ້ຄືຄຳທີສອງແລ້ວ. ບອກເລີຍວ່າແຊບ ບໍ່ຕ້ອງຈິ້ມອີ່ຫຍັງ ບໍ່ຕ້ອງຈ້ຳຫຍັງ ກິນແບບນີ້ເລີຍ. ປິດທ້າຍ ຄຳສຸດທ້າຍ ຄຳສຸດທ້າຍແລ້ວ ອາຈ້ຳ ວ້າວ. ອັນນີ້ຈະເປັນວິທີການກິນເງິນຂອງເຂົາເຈົ້າ ຈະມີເຄື່ອງເນາະ. ຄລິບນີ້ໄລລາກໍຂໍຈົບຄລິບໄວ້ພຽງເທົ່ານີ້. ເປັນກຳລັງໃຈໃຫ້ໄລລາແດ່ເດີ ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບມື້ນີ້ກະຂໍກ່າວຄຳວ່າສະບາຍດີໄປແລ້ວ ບາຍບາຍ. ອີ່ມແຮງ ບອກເລີຍອີ່ມແຮງ ອີ່ມແຮງ.